ອ້າຍມາສັງເກດເຫັນບໍ່ ຄັນນ້ອງບໍ່ຢູ່ຮອດສອງສາມຄືນ ທຸກຄົນແບບເຂົາຢາກແບບອີ່ຫຍັງຕ່າງຫັ້ນນະ. ເຂົາບໍ່ ຄືແມ່ເຖົ້າແພດກໍຈົນຊິໜີ ແປວ່າເຂົາຕ້ອງແບບ ເຂົາຕ້ອງຄິດຮອດຫັ້ນນະ. ແມ່ນ. ເຂົາບໍ່ ຄືວ່າແຫຼະ ເຮົາເປັນຄົນດຶງອອກມາແລ້ວບັດນີ້ ອັນນີ້ນ້ອງຈຶ່ງວ່າເຮົາໜີໄປໃສບໍ່ໄດ້ ເພາະຫຍັງ ເປັນຫ່ວງເຂົາ. ນ້ອງຈຶ່ງຊິສ້າງພວກອ້າຍມາຢູ່ໃຫ້ມັນລຶ້ງແກ່ນເຂົາເຈົ້າຫັ້ນແຫຼະ ເວລານ້ອງໄປວຽກໄປງານກໍເປັນຈັ່ງຊີ້ແຫຼະ. ສູ້ໂລດອ້າຍ ຊຸມື້ນີ້ນະ ເຂົາຕ້ອງການຄົນທີ່ຂະຫຍັນ ແລະກະດຸໝັ່ນເທົ່ານັ້ນ. ອ້າຍສຶກສາແລ້ວກະຢູ່ເບິ່ງ ປີໜ້ານີ້ຕັດສິນໃຈວ່າ ໂອ້ ແນວໃດກະຢ່າແຫຼະ ອ້າຍກະຊິມາຢູ່ນຳນ້ອງນຳນຸ່ງ ແລະນ້ອງກະຊິຈັດການເລື່ອງດິນເລື່ອງດອນຫັ້ນໃຫ້. ແລ້ວເຮົາກະໄປເອົາໄມ້ເຮືອນອ້າຍຫັ້ນມາ ຄັນອ້າຍຊິຢູ່ແທ້ ແລ້ວກະແມ່ນບັດຂຶ້ນສຳມະໂນຄົວ ແລ້ວນ້ອງກະຊິໃຫ້ເຂົາຂຶ້ນພີ້ເລີຍ. ເພາະວ່າຢູ່ພຸ້ນ ອັນທາງນາຍບ້ານເຮົາກະລົ້ມແລ້ວເດ້ເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ. ຄລິບນີ້ກໍເປັນຄລິບໜຶ່ງທີ່ບ່າວບຸນນຳຢາກໃຫ້ທຸກຄົນໄດ້ເຫັນເບິ່ງ ອ້າຍເຟືອງລຸກແຕ່ເຊົ້າໆກັນເລີຍພີ່ນ້ອງເອີຍ. ເນາະ ລຸກແຕ່ຕອນນີ້ຈັກໂມງພີ່ນ້ອງເອີຍ? ດຽວຈະໃຫ້ເບິ່ງໂມງກ່ອນເດີ. 4 ໂມງ 45 ນາທີ. ລຸກໜຶ້ງເຂົ້າໜຶ້ງນ້ຳແລ້ວເນາະພີ່ນ້ອງເນາະ. ໂອ້ ພີ່ນ້ອງເອີຍ ພູມໃຈເນາະ ດີໃຈທີ່ອ້າຍເຟືອງມາຊ່ວຍພີ່ນ້ອງເອີຍ. ເວົ້າໄດ້ສາວລີແຕ່ບໍ່ດິນແລ້ວພີ່ນ້ອງເອີຍ. ຕື່ມຈັກໜ້ອຍກໍຊິແບ່ງກັນຄົວເຮືອນໃຜເຮືອນມັນແຫຼະພີ່ນ້ອງເອີຍ. ໂອ້ ສາວຕິກກໍລຸກແຕ່ເຊົ້າ ຟັງເພງເນາະ. ອໍ ໂທ້ນີ້ ຈະໄດ້ກຽມຈັດລະບຽບໃໝ່ໃຫ້ເຮືອນໃຜເຮືອນມັນເນາະ. ໂອ້ ລູກເອີຍ ຕື່ນຈັກໜ້ອຍກໍມີບ່ອນຢູ່ບ່ອນນອນແລ້ວເດີ. ນີ້ ລາວກໍມີຫໍມີເຮືອນແລ້ວ. ພາໂທແມ່ເຖົ້າແພດຂ້ອຍນີ້ ຫາກໍນອນນັ້ນເດ້ ນັ່ນມະລຶງຕຶງຕັງທຸກຄືນ ທຸກຄືນພີ່ນ້ອງ ແລ້ວກໍມາຊິແຈ້ງແລ້ວກໍນອນ. ມີປະຕູມີຫຍັງໝົດລະ ປອດໄພລະພີ່ນ້ອງເອີຍເນາະ. ໂອ້ຍ ດີໃຈທີ່ເຫັນທຸກຄົນມີບ່ອນຢູ່ບ່ອນນອນ. ນີ້ ແມ່ເຖົ້າແພດມາກິນອີກຕື່ມແລ້ວ. ໂອ້ ໂທ້ ເພິ່ນຮູ້ເບົານຳໄປຖ່າຍຄລິບ ເພິ່ນກໍໄປນຸ່ງເຄື່ອງເດ້ພີ່ນ້ອງເອີຍ. ໄດ້ເລື່ອງພີ່ນ້ອງ ດີໃຈເນາະ. ມື້ນີ້ຖືວ່າຊິມີລາງວັນໃຫ້ເດ້ອ້າຍເຟືອງ. ກິນເຂົ້າກິນນ້ຳຕອນເຊົ້າແລ້ວ ເຮົາກໍໄປແຕ່ເຊົ້າ ໄປແຕ່ເຊົ້າກັນມື້ນີ້ເນາະ. ມີທາງພໍ່ທາງແມ່ເຮົາ ພີ່ນ້ອງທາງສະຫະລັດ ເພິ່ນສົ່ງເງິນມາຈຳນວນ 100 ຫຼຽນພີ່ນ້ອງເອີຍເນາະ. ຖືກຢູ່ 2 ລ້ານປາຍກີບເນາະ ແລ້ວກໍບວກກັບອີ່ຫຍັງເກາະ ກໍມີ FC ທ່ານໜຶ່ງຢູ່ທາງນະຄອນຫຼວງວຽງຈັນ ເພິ່ນກໍສົ່ງມາ 300,000 ກີບ ເພື່ອໄປຊື້ເຄື່ອງພີ່ນ້ອງເອີຍ. ເຮົາຊິພາກັນໄປມື້ນີ້ເນາະ. ໄປມາແລ້ວເຮົາມາແລ່ນນ້ຳຂຶ້ນເນາະ. ແລ່ນນ້ຳຂຶ້ນແລ້ວເຮົາ ຮົາຈະໄດ້ແບ່ງເດ້ອ້າຍ ບາດນີ້ ແບ່ງຄົວຂອງກິນເຮືອນໃຜເຮືອນມັນເດ້. ເຮົາຊິເບິ່ງຖ້ວຍເບິ່ງບ່ວງແບ່ງກັນບາດນີ້. ແບ່ງກັນ ນ້ຳແລ້ວ ສຳຄັນມັນນ້ຳບໍ່ທັນແລ້ວເນາະ. ຕໍ່ໄປລະແມ່ນອ້າຍກະໜຶ້ງຢູ່ຝັ່ງນັ້ນພຸ້ນ. ອ້າຍນອນນອກຫຼືນອນໃນອ້າຍ? ໃນ. ນອນໃນນະ. ສູ້ໆ. ບາງຄົນບາງທ່ານວ່າ ເປັນຫຍັງຄືບໍ່ເອົາເງິນໃຫ້ອັນບ່າວເຟືອງຫຼາຍກວ່າໝູ່ຊັ້ນ. ເອົາ ກະເຮົາກະມີເງິນເດືອນເນາະອ້າຍເນາະ ມັນກະຫຼາຍກວ່າໝູ່ຢູ່ແລ້ວແມ່ນບໍ່? ພີ່ນ້ອງເອີຍ ໃຫ້ເຂົ້າໃຈບ່າວບຸນນຳແນວນັ້ນ ບ່າວບຸນນຳໄດ້ຈ້າງເປັນລາຍເດືອນພີ່ນ້ອງເອີຍ. ເດືອນລະ 3 ລ້ານກີບ ແລ້ວກະບວກກັບເງິນທີ່ວ່າ FC ໃຫ້ ບາງເດືອນກະຫຼາຍເດ້ ເຫັນບໍ່? ເດືອນນີ້ກະຮອດເດືອນຮອດ 5 ລ້ານແລ້ວເດ້ ແມ່ນບໍ່? ສາມ ສີ່ 5 ລ້ານກວ່າແລ້ວນີ້ ມັນກະຫຼາຍກວ່າເງິນເດືອນແລ້ວເດ້ພີ່ນ້ອງເອີຍເນາະ. ຈະເອົາໄປເອົາມາຈະທົບເຄິ່ງກວ່າເງິນເດືອນລະ. ດີໃຈ ດີໃຈ. ນີ້ແຫຼະພີ່ນ້ອງ ຄົນຂະຫຍັນຕ້ອງໄດ້ຮັບການຊ່ວຍເຫຼືອຈັ່ງຊີ້ແຫຼະ. ຖືວ່າດຽວນີ້ຄັນລາວຊິເບີກໃຫ້ອັນອ້າຍເຟືອງເດືອນລະລ້ານ ຖ້າວ່າລາວ ໂອ້ ຢາກຮັກສາແຫຼະ ມີພໍ່ແມ່ຊ່ວຍ ໂອ້ ເດືອນນີ້ບໍ່ເບີກແຫຼະ ກະຮັກສາໄດ້ເດືອນລະ 3 ລ້ານເງິນເດືອນ. ຖ້າລາວຊິເບີກກະໄລ່ອອກເປັນເດືອນລະ 2 ລ້ານ ເບີກແນ່ເນາະ. ກໍວ່າບໍ່ໄດ້ ບາງເທື່ອມີພໍ່ແມ່ຊ່ວຍຫຼາຍ ເຮົາກໍບໍ່ເບີກເນາະ. ບາງເທື່ອກໍບໍ່ເບີກ. ເຮົາພໍ ເຮົາຈື່ເດືອນເດ້ ເດືອນ ປີໜຶ່ງກໍ 12 ເດືອນເນາະ. ທ້າຍປີເຮົາກໍມາຄູນກັນຫັ້ນນະ. ແຕ່ອ້າຍວ່າ ໂອ້ ສາວຕິກນີ້ຟັງເພງນີ້ລະນອນນີ້. ຮະ? ແຕ່ລະມື້ມັນຕື່ນກໍ ນີ້ ແຕ່ລະມື້ມັນເຖິງ 10 ໂມງ 11 ໂມງພຸ້ນໄດ໋. ນີ້ ເປັນນຳນ້ອງມາຕິ? ຈ້າ. ປ້າ ຄັນ ແບບອັນ ອ້າຍມາສັງເກດເຫັນບໍ່ ຄັນນ້ອງບໍ່ຢູ່ສອງສາມຄືນ ທຸກຄົນແບບເຂົາຢາກແບບອີ່ຫຍັງຕ່າງຫັ້ນນະ. ເຂົາບໍ່ ຄືແມ່ເຖົ້າແພດກໍຈົນຊິໜີ ແບບວ່າເຂົາຕ້ອງແບບ ເຂົາຕ້ອງຄິດຮອດຫັ້ນນະ. ແມ່ນ. ເຂົາບໍ່ ຄືວ່າແຫຼະ ເຮົາເປັນຄົນດຶງອອກມາແລ້ວບັດນີ້ ອັນນີ້ນ້ອງຈຶ່ງວ່າເຮົາໜີໄປໃສບໍ່ໄດ້ ເພາະຫຍັງ ເປັນຫ່ວງເຂົາ. ນ້ອງຈຶ່ງຊິສ້າງພວກອ້າຍມາຢູ່ໃຫ້ມັນລຶ້ງແກ່ນເຂົາເຈົ້າຫັ້ນແຫຼະ. ເວລານ້ອງໄປວຽກໄປງານກໍເປັນຈັ່ງຊີ້ແຫຼະ. ແມ່ເຖົ້າແພດເມື່ອວານວ່າຍ່າງໄປນຳ ໂອ້ ໄປນຳໄປ ເຮົາໄປລະເຫັນ ມັນວ່າບໍ່ເຫັນລະວ່າ ບໍ່ເຫັນລະ ຈະມາບໍ່ເຫັນ ຄວາມໝາຍມັນຕ້ອງແມ່ນວ່າໄປຍາມໃດກໍບໍ່ເຫັນເຈົ້າຫັ້ນນະ ແລ້ວມັນກໍຊິໜີ. ນີ້ມາເບິ່ງແມ່ ສອງຄັ້ງ ສອງຄັ້ງສາມຄັ້ງແລ້ວ ຄັນໄປຮອດສອງສາມຄືນແລ້ວແມ່ນມີບັນຫາຕະຫຼອດແມ່ເຖົ້າແພດນະ. ດີລະອ້າຍດຶງມາຊ່ວຍໄດ້ນະ. ຂອບໃຈອ້າຍຫຼາຍໆ. ໄປເມື່ອວານນີ້ ໂອ້ຍ ນຳໄປຮອດຕູບເຂົ້າຢູ່ລຸ່ມ ເນາະ ທາງໄປນະ. ມີແຕ່ຢາສູບ. ຢາສູບ ປາກໍບໍ່ມີ ມີແຕ່ບໍ່ໄປລະລະ ແບບວ່າບໍ່ເຫັນນ້ອງແລ້ວມັນເຂົາກໍຊິນັ້ນນະ. ກໍຖາມຈະໄປຫຍັງ ໄປປ່າ ໄປຊອກອ້າຍດຳ. ໄປຊອກເຊິ່ນ ເວລາຄັນໄປພຸ້ນກໍຈວດ ແລ້ວກໍປາດຄໍ ມັນຢືນງົງ ກັບເລີຍແມ່ນບໍ່? ອ້າຍ ອັນຄັນອ້າຍວ່າງແລ້ວເຮັດເຕົາໄຟແບບນີ້ເດີ ຢູ່ເຮືອນຄົວຂອງພວກອ້າຍນະ. ນີ້ ໂອ້ ອັນນີ້ແມ່ນບໍ່ຕ້ອງ. ພໍ່ບຸນໄທນີ້ວ່າລາວກໍຊິບໍ່ຢູ່ບໍ່ ເບິ່ງຕົວຈິງເນາະ. ຄັນນັ້ນລະເຮົາໄປນຳເບິ່ງ ໝໍເດ້ ໝໍຂຶ້ນເຮືອນລະກໍ ເຮົາໄປນຳເນາະ ປະມານສາມມື້ ເຮົາໄປນຳ ເຮົາໄປນຳ ແມ່ນລະ ປະມານສາມສີ່ມື້ມັນກໍບໍ່ທັນແລ້ວເດ້. ເຕັງຍັງຈະຮັບແຂກເດ້. ແມ່ນ ເຮົາຍັງເຮັດໂຕະເຮັດ ໂອ້ ເຮົາຕ້ອງປະມານ ເບິ່ງຕື່ມ ເບິ່ງຕື່ມອື່ນນີ້ເຮົາ ເບິ່ງເຮົາແລ່ນນ້ຳຂຶ້ນແລ້ວເນາະ. ເຮົາແລ່ນນ້ຳຂຶ້ນແລ້ວເຮົາປັບໜ້າດິນແລ້ວ ແລ້ວເຮົາກໍເຂົ້າໄປເລີຍ. ໄປອື່ນເຂົ້າມາແລ້ວເຮົາໄປເອົາເບ້ຍໝາກມ່ວງມັນພ້ອມ. ເຮົາໄປກາໝາກມ່ວງມັນ ເພາະວ່າຮູ້ລະ ເຮົາບໍ່ຖ້າກາ ເຮົາໄປເອົາເບ້ຍຢູ່ພຸ້ນເລີຍ. ເບິ່ງພີ້ກໍຍັງອອກໄປຫຼາຍແລ້ວ. ອອກ ໂອ້ ອອກວ່າ ເຮົາໄປອັນນັ້ນ ເອົາເບ້ຍພຸ້ນມັນງ່າຍເດ້. ລົມກັນຈັ່ງຊີ້ແຫຼະພີ່ນ້ອງເອີຍ. ມື້ນີ້ກໍຊິມີຂອງຂວັນໃຫ້ທາງອ້າຍເຟືອງເຮົາ. ໂອ້ ດີໃຈທາງພໍ່ແມ່ເນາະ ກໍຄືທາງພໍ່ລັກກີ້ ຫຼືວ່າພໍ່ບຸນຫຼາຍເນາະ ພີ່ນ້ອງເນາະ. ດຽວບ່າວບຸນນຳຈະເຮັດຄລິບໜຶ່ງຕ່າງຫາກ. ໂອ້ ດີໃຈ ດີໃຈພີ່ນ້ອງເອີຍ. ມື້ນີ້ກໍທາງອ້າຍກີແກ້ວກໍຊິມາ ພີ່ນ້ອງ ໄດ້ຍິນຂ່າວວ່າເພິ່ນໄດ້ເຂົ້າສານເນາະ ຈຳນວນ 50 ກິໂລ. ໂອ້ຍ ດີໃຈພີ່ນ້ອງເອີຍ ດີໃຈທາງທີມງານ. ແລ້ວກໍມີເງິນອັນ ມີອັນນັ້ນເດ້ ອ້າຍ ມີອັນ FC ເພິ່ນຝາກເງິນມານຳອ້າຍກີແກ້ວໄດ້ເດ້ ປະມານ 300,000 ກີບນີ້ແຫຼະ. ສູ້ໂລດອ້າຍ ຊຸມື້ນີ້ນະ ເຂົາຕ້ອງການຄົນທີ່ຂະຫຍັນ ແລະກໍດຸໝັ່ນເທົ່ານັ້ນ. ດີໃຈ ດີໃຈພີ່ນ້ອງເອີຍ. ເຮືອນໄທເຮົານີ້ບໍ່ຢາກໄດ້ມາດຕະຖານ ມັນຕ່ຳໂພດເນາະ ເພາະອັນນີ້ເຮົາຊິເຈາະປະຕູນີ້ກໍເຈາະບໍ່ໄດ້ເນາະ ຕ່ຳໂພດ ຕ່ຳໂພດ. ບໍ່ ເຂົາເຈາະໄດ້ເນາະ ສ່ຳນີ້ແຫຼະເນາະ. ເຂົາລອດນີ້ເປັນເຮືອນຂອງຈຸອັນຂີ້ຄ້ານເດ້ ຢ່າແຫຼະ ເຮືອນໄທເຮົາ ແມ່ພັນເທບມັນສູງ ຕຳຫົວເລີຍ ມັນໜ້າແຍ່ຄືຕຶມແລ້ວ. ກົບກະເລີ່ມໃຫຍ່ແລ້ວ ຕື່ມເດືອນປາຍສອງເດືອນກະໄດ້ກິນແລ້ວນະ. ກົບກະໃຫຍ່ ບາດໜຶ່ງໄກ່ກະແຜ່. ໂອ້ ຄັກ ຖ້າພໍ່ແສງທອງມາ ພໍ່ຊິງົມກ່ອນ ກະບໍ່ຊ່າງຊິງົມພີ່ນ້ອງ ພໍ່ວິຊາການອີ່ພໍ່ເພິ່ນແດ່. ອັນນີ້ຄອມເຂົາບໍ່ອັນນັ້ນ ໄປເບິ່ງຊິແນະນຳເຂົາ ອັນບໍ່ໃສ່ເດ້ ບາດນີ້ກະຫັກເລີຍ ຝານີ້ນະ ຕອກເຫຼັກຕະປູໃສ່ເອົາ. ອັນນີ້ກະຊິເຮັດຮ້ານໃຫ້ເຂົາເນາະ ຕອກຮ້ານໃຫ້ເຂົາຊະ. ມີຕູ້ຖ້ວຍຕູ້ບ່ວງໄວ້ເຂົາກ່ອນເນາະ. ໂອ້ ແມ່ນ ໂອ້ ເບິ່ງຊິຊອກຕູ້ຖ້ວຍຕູ້ບ່ວງກ່ອນ. ບາງທີພະຍາຍາມເກັບເງິນຢູທູບນີ້ແຫຼະ ມາຊື້ໃຫ້ອັນຕູ້ລະອັນ ຕູ້ລະຫຼັງ ຕູ້ລະຫຼັງ ຕູ້ຖ້ວຍຕູ້ບ່ວງນະພີ່ນ້ອງ. ປີໜ້າອັນແນວໃດກະຢ່າເດີອ້າຍເດີ. ໃຫ້ອ້າຍສຶກສາແລ້ວກະຢູ່ເບິ່ງ ປີໜ້ານີ້ຕັດສິນໃຈວ່າ ໂອ້ ແນວໃດກະຢ່າແຫຼະ ອ້າຍກະຊິມາຢູ່ນຳນ້ອງນຳນຸ່ງແຫຼະ ນ້ອງກະຊິຈັດການເລື່ອງດິນເລື່ອງດອນຫັ້ນໃຫ້. ແລ້ວເຮົາກະໄປເອົາໄມ້ເຮືອນອ້າຍຫັ້ນມາ. ຄັນອ້າຍຊິຢູ່ແທ້ ແລ້ວກະແມ່ນບັດຂຶ້ນສະມຸນຄົວແລ້ວ ນ້ອງກະຊິໃຫ້ເຂົາຂຶ້ນພີ້ເລີຍ. ເພາະວ່າຢູ່ພຸ້ນ ອັນທາງນາຍບ້ານເຮົາກະລົມແລ້ວເດ້ເນາະ. ເຂົາເຈົ້າກະບອກອ້າຍເດ້ວ່າ ຖ້າວ່າ ໂອ້ ໄປຢູ່ພຸ້ນ ຖ້າກ້າວໜ້າ ຖ້າວ່າດີ ກະຢາກມາຢູ່ ແຕ່ເຮົາກະຊິພ້ອມເນາະ ເພິ່ນກະບອກເດ້ເນາະ. ແຕ່ເລື່ອງຄອບຄົວ ຄັນມາກະມາ ຄັນບໍ່ມາລະກະຈຳເປັນ. ແຕ່ວ່ານາຍບ້ານເຂົາກະຍັງຢ້ຳ ພີ່ນ້ອງ ຄືຊິເປັນໄປບໍ່ໄດ້ ລະວ່າຊີ້ເດ້ ນາຍບ້ານ ເພາະວ່າຄືວ່າແຫຼະ ຄືເຮົາຮູ້ ມື້ມີຄົນມາຢູ່ ດຽວນີ້ນະ. ຂ້ອຍຮູ້ ມີ ຄືວ່າແຫຼະ ຜູ້ກ່ຽວກະຫຼິ້ນບ່າວແດ່ ແລ້ວກະຕິດສິ່ງເສບຕິດແດ່ ຂາຍສິ່ງເສບຕິດແດ່. ໂອ້ ພີ່ນ້ອງເອີຍ ທາງນາຍບ້ານເພິ່ນກະດີໃຈທີ່ອ້າຍເຟືອງໄດ້ອອກມາຢູ່ຈຸດນີ້ເດ້ ພີ່ນ້ອງເນາະ. ຜູ້ຊາຍມາຢູ່ຫັ້ນຕະຫຼອດ ບ່າວເກົ່ານີ້ ຢູ່ເຮືອນຫັ້ນນະ. ເພາະ ສາວໂທຖາມອີ່ຫຼີ ພວກເຮົາຢູ່ພີ້ກໍມີສາຍລາຍງານເດ້ພີ່ນ້ອງ ຖ້າເຮົາກໍເອົາຄົນຕິດຕາມເບິ່ງ ເຂົາເຈົ້າກໍວ່າ ຂະໜາດຊິສົ່ງເງິນໄປໃຫ້ເຂົານະ ລາວກໍຍັງບອກວ່າ ຖ້າເຈົ້າຮັກ ມີຄົນດູແລ ເຂົາມີຄົນດູແລແລ້ວ ເຈົ້າບໍ່ຕ້ອງເປັນຫ່ວງເຂົາ ຫຍັງຕ່າງເນາະ. ກໍດີເດ້ ຈັ່ງຊີ້ລະຊີວິດເຮົານະ ຫາອ້າຍນີ້ ຫາອ້າຍຕໍ່ໄປນະ ກໍຊິມີແຕ່ເຮືອນ ເຮືອນຫັ້ນກະ ເລື່ອງບັກສົງນີ້ມັນຢູ່ນຳແມ່ມີຫັ້ນ ໃຫ້ຢູ່ນຳແມ່ລາວຫັ້ນເດີ ຢູ່ນຳແມ່ລາວຫັ້ນ ພະຍາຍາມ ຕໍ່ໄປຊິດັດນະ ຜູ້ໃດຊິຄົວກິນກໍຄົວ ຂອງກິນຫັ້ນມີຢູ່ຫັ້ນກະຊິໄປເອົາກໍໄປ ຄືທີ່ເຮົາໄດ້ລອດແລ້ວ ອ້າຍກະຊອກເອົາເມຍໃໝ່ກໍໄດ້ ນ້ອງຊິຊອກໃຫ້ດອກ ບໍ່ເປັນຫຍັງອ້າຍ ຢູ່ນີ້ນ້ອງຊິຊອກໃຫ້ ເພາະອ້າຍມີເງື່ອນໄຂ ເພາະອ້າຍເປັນພໍ່ຂອງເຂົາ ແລ້ວກໍອ້າຍຊ່ວຍນ້ອງພັດທະນາໃນຕອນນີ້ ລົມກັນເດ້ ຄັນສົມມຸດວ່ານ້ອງມອບດິນມອບເຮືອນໃຫ້ເນາະ ຕັ້ງເຮືອນໃຫ້ໝົດແລ້ວ ແລ້ວກໍແມ່ນຮອດຍາມນັ້ນມາ ແລ້ວກໍທຸກຢ່າງເປັນຂອງເຮົາ ແລ້ວກໍແມ່ນບໍ່ມີເງິນເດືອນໃດເນາະ. ຕອນນີ້ເຮົາກໍອາໄສແຕ່ວ່າມີເງິນເດືອນໄປກ່ອນໃດຕອນນີ້ ເພື່ອຫຍັງ ເກັບເງິນໄວ້ໄປຕັ້ງເຮືອນ ເພາະວ່າຜູ້ FC ເພິ່ນຈະຊ່ວຍກໍມີ ແຕ່ຄືວ່າແຫຼະ ເຮົາບໍ່ຕ້ອງກັງຕໍ່ໃນອະນາຄົດ ທຸກຢ່າງທີ່ເຮົາບໍ່ເຫັນ ເພາະບາງເທື່ອເພິ່ນກໍຊິຊ່ວຍ ແຕ່ຮອດຍາມນັ້ນມາເພິ່ນກໍມີວຽກ ເພິ່ນກໍຕ້ອງໄດ້ຊົມໃຊ້ຊີວິດຂອງເພິ່ນ. ສະນັ້ນເຮົາກໍຕ້ອງ ຢ່າງໜ້ອຍອ້າຍກໍຊິກວ່າເງິນເດືອນຂອງທີ່ຢູ່ນຳນ້ອງນີ້ແລ້ວຫັ້ນນະເນາະ. ນ້ອງເປັນຄົນທີ່ບໍ່ຕົວະບໍ່ໂກງ ອ້າຍເຊື່ອໝັ້ນນ້ອງໂລດ. ຈັ່ງຊີ້ແຫຼະ ເຫັນບໍ່ ເຂົາຢູ່ປ່າ ມາຕອນນີ້ມີຫໍມີເຮືອນ ນ້ອງນັ່ງເບິ່ງກໍດີໃຈເດ້ອ້າຍ. ຝົນຕົກແຍ່ໆແຕ່ກີ້ນະ ໂອ້ໂທ້ ບໍ່ຈັກຍຸງບໍ່ຈັກຮີນ ໄຟກໍມອດ ມາຕອນນີ້ມີເຮືອນຢູ່ ຍຸງກໍບໍ່ມີ. ຝົນຕົກກໍບໍ່ຮົ່ວ ຟ້າແດດກໍບໍ່ຮ້ອນ. ໂອ້ ຄິດໄປຄິດມາດີໃຈເດ້ ນັ່ງເບິ່ງເຂົາເຈົ້າດີໃຈ ດີໃຈ. ແຕ່ຈຸແມ່ເຖົ້າຈຸອັນນີ້ນີ້ບໍ່ຍິນເດ້ເຂົາເວົ້າ. ຍິນແຕ່ພວກໜຸ່ມ ໜຸ່ມນັ້ນ ເຂົາຍິນສອງເທື່ອແລ້ວວ່າ ທີນີ້ເຂົາໄປປ່າ. ນີ້ມື້ວານນີ້ເຂົາກິນເຫຼົ້າ ມັນກະພັບເຄື່ອງໝົດ ວ່າທີນີ້ໄປປ່າ ກໍໄປເອີ ໄປຍຸງກັດທັກກັດຫົວມັນຫັ້ນ. ເບິ່ງເດ້ ຄັນຊິໄປມື້ໃດແລ້ວໂທລະສັບນ້ອງຊິຍຶດໄວ້. ພໍໄດ້ໄປໂທລະສັບຍຶດໄວ້ໝົດ. ຂ້ອຍເວົ້າ ເວົ້າແລ້ວ ເວົ້າຢອກມັນເດ້ ອັນນັ້ນເດ້ ມັນຫົວເດ້. ມັນຫົວ ຕົວຈິງມັນບໍ່ໄປ. ບໍ່ຕ່າງຫຍັງຄືກັບອີ່ຫຼີນີ້ແຫຼະ. ຄັນວ່າເກັ່ງ ຄັນເຮົາເຮັດສ່ຳນີ້ແຫຼະ ຄັນຢາກໄປກໍໄປ ເຮົາກໍບໍ່ຫ້າມດອກ ເຮົາກໍບໍ່ຫ້າມ. ຕື່ມຈົນວ່າເຮົາໄປເອົາອັນນ້ອງບັກສົງຫັ້ນມາ. ແຕ່ວ່າເຮົາເບິ່ງກ່ອນທີ່ໝໍຊິຂຶ້ນສຳມະໂນຄົວກ່ອນ. ຫຼັງຈາກເຮົາແລ່ນທຸກຢ່າງເນາະ ເຮົາຄ່ອຍໄປເນາະ. ໄປເບິ່ງ ແຕ່ລະມື້ໄປເຮັດຫຍັງອີ່ຫຍັງຕ່າງ ເຮົາໄປເບິ່ງ. ເຂົາບໍ່ເຮັດໃຫ້ບໍ່ ອັນນ້ອງສົ່ງ ເຂົາວ່າເຮັດໃຫ້ໝົດປີ ເພິ່ນແລ້ວໝົດ ສອງຜົວເມຍອັນບໍ່ແລ້ວ ຕີໝົດປີໄດ້ເຂົ້າສາມເປົາ. ໂອ້. ກໍແມ່ນພີ່ນ້ອງເຂົາ. ຊັ້ນກໍຊິໄດ້ໄປເອົາຫັ້ນແຫຼະ ເພາະວ່າລາວກໍເປັນເຊື້ອສາຍເຜົ່າຕອງເຫຼືອງເດ້ພີ່ນ້ອງເອີຍ ມີລູກຕັ້ງສີ່ຄົນ. ມັນກໍ ເຮົາມາຄິດຫຼາຍແລ້ວກໍສ່ຳກັບອັນ ດຳ ຄືຊິຄືອີ່ເຕົ່າແຫຼະ ເບິ່ງນະ ຄືອີ່ເຕົ່າຫັ້ນແຫຼະ. ດຳກໍ ຄົນນ້ອຍ. ລໍລຸ້ນພີ່ນ້ອງເນາະ ຫຼັງຈາກເຮົາໝໍຊິຂຶ້ນສຳມະໂນຄົວກ່ອນ ແລ້ວໄປຖາມພົວພັນເຂົາ ດຶງມາພີ້ໝົດພີ່ນ້ອງເອີຍ ມາສ້າງມາສານຳກັນພີ້. ຫຍັງກໍ ເຂົາຕຽມໄປເອົາເຂົາມາເລີຍ ເຂົາຕ້ອງທຸກ ເຂົາຢູ່ພຸ້ນ. ໂອ້ ເຮົາຕ້ອງໄປ ເພາະຈຸດນີ້ມັນມີສຳມະໂນຄົວ ລະຕ້ອງໄດ້ໄປຕາມຂັ້ນຕອນຕື່ມເດ້. ກໍແຄ່ນແດ່ມັນຢູ່ມໍເມືອງ ແລ່ນອອກແລ່ນເຂົ້າ ບໍ່ຍົກຍ້າຍອີ່ຫຍັງຕ່າງ ມັນມໍ. ພີ່ນ້ອງເນາະ ລໍລຸ້ນ ບໍ່ໄດ້ຊ່ວຍແຫຼະພີ່ນ້ອງເອີຍ ມາເພີ່ມປະຊາກອນ ຄືຜູ້ໃດຊິຢູ່ກໍຢູ່ ຜູ້ໃດຊິໄປກໍໄປ. ບໍ່ໄດ້ວ່າ ຄັນບໍ່ຢູ່ແທ້ໆ ແລ້ວກໍແມ່ນເອົາຈຸນີ້ຍັດໃສ່ເຮືອນພໍ່ບຸນໄທນະເນາະ ບໍ່ຍາກ. ແຕ່ອ້າຍນີ້ຢາກບໍ່ຢາກນີ້ມີແມ່ເຮືອນລະ ຕ້ອງໄດ້ປຸກຕ່າງຫາກ ເຮົາເປັນອິດສະຫຼະຂອງອ້າຍເນາະ. ໂດຍ. ບໍ່ເປັນຫຍັງເດີ ຢູ່ນຳນ້ອງ ນ້ອງຊິເບິ່ງທຸກຢ່າງ ຂອບໃຈອ້າຍທຸກຢ່າງ. ໄປອັນນັ້ນ ຮອດເດືອນ 2 ພຸ້ນ ໄປເບິ່ງເຮືອນ ເອົາໄມ້ມາເລີຍແຫຼະເນາະ ເອົາໄມ້ມາປຸກພີ້ ສະບາຍ. ສັງກະສີກໍບໍ່ໄດ້ຊື້. ມີມາໂຕ ມີ 40 ແຜ່ນນີ້ ສັງກະສີ. ບໍ່ໄປອັນນັ້ນອ້າຍ ບໍ່ໃຫ້ເຂົາເຈົ້າລຽນດີໆ ຢ້ານໄມ້ ຢ້ານມົດຊິປວກຊິກິນບໍ່? ໄມ້ຂ້ອຍລຽນໝົດແລ້ວ ລຽນໝົດແລ້ວ. ສັງກະສີຂ້ອຍເອົາໄມ້ຄະແນກໄປ ເອົາໄວ້ຢູ່ເນີ ມັນບໍ່ເອົາໄວ້ ຄັນເອົາໄວ້ມັນຟັນຖິ້ມນະ. ຈັ່ງເອົາໄວ້ເນາະ. ປູນນີ້ ທຳອິດຂ້ອຍຊື້ປູນໄດ້ 17 ເປົາຫັ້ນໃດ. ບັດນີ້ຂ້ອຍຕົກກົກໄມ້ ບໍ່ມີເງິນແລ້ວ ຂ້ອຍໄປເອົາເງິນນຳເຂົາເລີຍ. ເຂົາແລກເງິນໃຫ້. ເປົາໜຶ່ງ 90. ຢ່າລະ ເຂົາກໍໄລ່ເງິນ ມາຮອດຈຸດນີ້ລະເຮົາ. ໂອ້ ຄວັນຂະໜາດເນາະ. ຂະໜາດເຮົາເຮັດບ່ອນລະບາຍແຕ່ກະຄືວ່າແຫຼະນີ້ ມັນກະລະບາຍອອກແລ້ວແຫຼະພີ່ນ້ອງເອີຍເນາະ. ມື້ໜຶ່ງກະດຳໝົດແຫຼະ ກະຢ່າມັນແຫຼະ ຈຳເປັນແຫຼະ ເຮືອນຄົວເນາະ. ສ່ວນຫຼາຍກະດຳໝົດແຫຼະ ສັງກະສີເອົາຕັ້ງຢູ່ນີ້. ບ້ານຄືກັນ. ອັນນີ້ແຮງຫາຍມັນຕ່ຳ. ນັ້ນໆ ເດີ ນ້ອງໄປເລາະເບິ່ງຕາມນີ້ກ່ອນເດີ. ຂ້ອຍຕິດຢູ່ໃນຫ້ອງເພງແຕ່ເຊົ້າ ຂ້ອຍຕິດ. ແຕ່ລະມື້ເຂົາກໍກິນເຂົ້າຢູ່ລຸ່ມນີ້ແຫຼະຕິ? ສອນກັນເດ້ ສອນກັນກິນພີ້ ບັດນີ້ບໍ່ໃຫ້ກິນຢູ່ເທິງເດັດຂາດເນາະ. ໂອ້ ພີ່ນ້ອງເນາະ ດີໃຈເດ້ ໄປເບິ່ງອັນນີ້ກໍຢູ່ນີ້ກິນເຂົ້ານີ້ເນາະ ອັນນີ້ກິນຫັ້ນ ຍັງຕ້ອງການຕື່ມໂຕະຫີນພີ່ນ້ອງເນາະ ໂຕະຫີນ ຫຼັງລະສຸດ ຫຼັງລະສຸດພີ່ນ້ອງເອີຍເນາະ. ຫຼັງລະສຸດ ອັນນີ້ກໍຊິແມ່ນອ້າຍສົ່ງມາຢູ່ນຳ ຫຼັງທີໜຶ່ງນາງຕິກ ຫຼັງທີສອງ ຫຼັງທີສອງລະແມ່ນນີ້ເນາະ ຫຼັງທີສອງລະແມ່ນບ່າວໄລ ສາມເນາະ ອັນນີ້ພີ່ນ້ອງ ອັນນີ້ກໍກຳລັງເຮັດເນາະ. ໂອ້ ພີ່ນ້ອງ ປະຕູງາມເດ້ ອັນນີ້ສອງປະຕູເດ້ພີ່ນ້ອງເອີຍເນາະ ນີ້. ອັນນີ້ມັນເຂົ້າໄປລ້າງຖ້ວຍລ້າງບ່ວງ ອັນນີ້ມັນປະຕູທີ່ໃຄ່ອອກໃຄ່ເຂົ້າເນາະ. ເຮົາມາກິນເຂົ້າ ຫຼັງນີ້ສົມບູນແບບເລີຍເນາະ. ຍອດເລີຍພີ່ນ້ອງເອີຍ. ງາມເນາະ. ໂອ້ ໄກ່ເພິ່ນກໍນອນເທິງນີ້. ໂອ້ ພຸ້ນວ່າ ພາກັນນອນຢູ່ເທິງພຸ້ນເດ້ພີ່ນ້ອງເອີຍເນາະ. ໂອ້ ໂທ້ໆໆໆ ເບິ່ງໄກ່ເຮົາເນາະ. ໂອ້ ໂທ້ ໂອ້ ໂອ້ ບໍ່ກວນ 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 ຢ່າກວນຂ້ອຍ ຢ່າກວນຂ້ອຍ ຢູ່ຫັ້ນແຫຼະ. ໂອ້ ນີ້ກໍສຳເລັດແລ້ວພີ່ນ້ອງເອີຍ. ຈັກໜ້ອຍກໍຈະໄດ້ໄປເອີ້ນພໍ່ບຸນໄທມາເບິ່ງມາແຍງກັນວ່າ ຄືຊິຢູ່ ຄືວ່າຢູ່ກໍຢູ່ບໍ່ໄດ້ຕະຫຼອດດອກພີ່ນ້ອງເອີຍເນາະ. ລອງເບິ່ງຕົວຈິງເນາະ ເພາະວ່າວິຖີຊີວິດເຂົາ ຢູ່ບໍ່ໄດ້ກໍແມ່ນ ໂອ້ ພີ່ນ້ອງ ໄມ້ໄປ ໄມ້ເປື່ອຍຫຼາຍ. ແຕ່ວ່າແຕ່ລະຫຼັງກໍມີຄົນຢູ່ປະຈຳເຕັມໝົດລະ ກໍດີໃຈແລ້ວເດ້ເນາະ. ພູນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດລະ. ໄດ້ຍິນວ່າ 10 ເປົາເດ້ ເຫຼືອຢູ່ພຸ້ນບໍ? ກໍຊິເອົາໄວ້ເທຕົວນີ້ພີ່ນ້ອງເອີຍເນາະ. ໃສ່ສອງເປົາ. ໂອ້ ແມ່ນແທ້. ເກົ້າ ສິບ ສິບ ແປດ ເກົ້າ ສິບ ເອັດ 12 ໂອ້ 12 ເປົາພີ່ນ້ອງເອີຍເນາະ. 12 ເປົານີ້ຈະແມ່ນເທຕົວນີ້ເນາະ ເທຕົວນີ້ 12 ເປົາ. ນີ້ ຖືວ່າແນວນັ້ນພີ່ນ້ອງເນາະ ເພາະບ່າວນັດຈະໄດ້ປະສານທາງຂັ້ນເທິງ ເພາະວ່າປູນນີ້ຍັງເຫຼືອຢູ່ 10 ປາຍກວ່າເປົາເນາະ 12 ເປົາ ຈະແມ່ນເທໃຫ້ມັນໝົດພີ່ນ້ອງ ເທທາງນີ້ ເພາະດຽວນີ້ເຂົາບໍ່ຢາກເທ ຈະມາໃສ່ຫ້ອງນ້ຳເນາະ ບໍ່ໄດ້ ເພາະເປັນປູນທີ່ບ່າວບຸນນຳຊ່ວຍເນາະ. ເພາະຕ້ອງໄດ້ເທນີ້ໝົດພີ່ນ້ອງເອີຍ ນີ້ຕ້ອງໄດ້ເທ ບໍ່ເທບໍ່ໄດ້ພີ່ນ້ອງເອີຍ ເພາະວ່າເປັນວຽກຂອງເຮົາເດ້. ຈັ່ງຊັ້ນແຫຼະພີ່ນ້ອງເນາະ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.